ຄະນະໜ່ວຍງານລົງກວດກາເຮືອແຕ່ລະລຳເນາະ ຖ້າໃດເຮົາກໍຮູ້ວ່າສົມບູນເນາະ ເຮົາຈະໄດ້ເລີ່ມເຂົ້າຫາວິທີການແຂ່ງຂັນກິລາເຮືອກາບເຮົາເນາະ. ເອົາ ຂໍເຊີນຄະນະກຳມະການກວດກາເຮືອກ່ອນເດີ. ເພາະວ່າເຮືອນີ້ເຂົາເຈົ້າຕາມກວດກາມານີ້ຍັງຢູ່ລຳດຽວເນາະ ຕາມສຽງມະຫາຊົນແຕ່ລະລຳຍົກຂຶ້ນມານີ້ ເປັນເຮືອໜ່ວຍ 17 ໜ່ວຍ 18 ເນາະ ຖືວ່າເຮົານີ້ບໍ່ໄດ້ອອກເລີຍ. ອັນນີ້ເຮົາກວດຄືນໜຶ່ງເນາະ ໜ່ວຍ 17 ໜ່ວຍ 18 ໜ່ວຍ 7 ໜ່ວຍ 8 ເນາະ ເຮົາກວດຄືນໜຶ່ງ ໜ່ວຍ 7 ໜ່ວຍ 8 ເນາະ ຖືວ່າເຮົານີ້ຕັດ ຄະນະບໍ່ໃຫ້ອອກເລີຍ. ອັນນີ້ພ້ອມກັນເອົາເນາະ ບໍ່ໄດ້ ໃຫ້ມັນເປັນນ້ຳໃຈກິລາເດີ. ມືບໍ່ແມ່ນ ເນາະ ມືບໍ່ນິ່ງ ເອົາລົງຢູ່ຮູບເອົາ. ອີງຕາມແຕ່ລະໜ່ວຍຜູ້ໃດມາເນາະ ເຈົ້າມີບໍ່ເນາະ ອັນນີ້ສຳຄັນ ເຮົາກໍຕ້ອງໄດ້ຊ່ວຍອອກເນາະ. ເອົາເນາະ ເຮົາມາມີນ້ຳຈິດນ້ຳໃຈນຳກັນເນາະ ເພື່ອສ້າງສັນ ຊະນະຢູ່ເຮົາກໍບໍ່ຮູ້ເນາະ ເຮົາຈະນ້ຳໃຈກິລາເນາະ ອັນນີ້ເຮົາປົດປະມືຂະໜາດນັ້ນເນາະ ຂໍເຊີນເດີ. ຕໍ່ໄປນີ້ເຮົາກໍຈະໄດ້ເງິນເພິ່ນເນາະ ເຈັດກະລັດ ໜ່ວຍໃດເຈັດໜ່ວຍໃດນີ້ເຮົາກໍຊິໄດ້ເງິນຕາມເວລາຂອງເຮົາເນາະ. ເອົາ ຂໍເຊີນ ຂໍເຊີນໜ່ວຍງານກິລາແຕ່ລະລຳນີ້ອອກປະຈຳທີ່ເນາະ ລໍຖ້າຄະນະກຳມະການເກັບບັດ ຂໍເຊີນເນາະ. ເຮືອນີ້ມີ 14 ລຳເນາະ ແຕ່ວ່າໜ່ວຍງານ ປກສ ນີ້ຍັງບໍ່ທັນໄດ້ລົງເທື່ອເນາະ. ໂອ້ ຈະໄດ້ ເນາະ ຂໍເຊີນເນາະ ຄະນະກຳມະການ ປກສ ເນາະ ປະຈຳທີ່ເດີ. ຜູ້ທີມເຊິ່ງ ເຮືອນ້ອຍໆ ບາງທີເຮືອເຂົາຊິເປັນຕົວແທນນີ້ ເຮົາກໍເຊີນຄະນະກຳ ເຂົ້າມາຢູ່ໃນສະໜາມໄກນີ້ເນາະ. ມີແຕ່ຫ້ອງແຕ່ລະໜ່ວຍເນາະ ອັນໃດບາງໜ່ວຍງານເຂົາເຈົ້າແຈ້ງມານີ້ລະແມ່ນ ເຫັນແຕ່ລະໜ່ວຍນີ້ມາລົງທະບຽນນັ້ນ ເຂົາວ່າຍັງຫຼາຍເນາະ. ອັນນີ້ຄັນເຮົາໄດ້ມາແລ້ວກໍມາມອບທີ່ນີ້ເລີຍເນາະ. ອັນນີ້ເຮົາຈະເຊີນໃຫ້ແຕ່ລະໜ່ວຍນີ້ມາລົງທະບຽນໃຫ້ມັນແລ້ວເນາະ. ອັນນີ້ຂ້າພະເຈົ້າຂໍແຈ້ງເນາະ ຜູ້ອື່ນມາອຸປະຖຳເນາະ ມາມີນ້ຳຈິດນ້ຳໃຈ ມາເພື່ອສ້າງສັນສາມັກຄີນຳພວກຍາດໂຍມເຮົາເນາະ. ອັນນີ້ກໍຂ້າພະເຈົ້າຂໍຫ້າມເນາະ ຍາພໍ່ນັກ ລັດບ້ານໂພ ໄດ້ມາສະໜັບສະໜູນບຸນຊ່ວງນາ ເປັນເງິນຈຳນວນ 500,000 ກີບເນາະ ເພິ່ນເອົາເຂົ້າມານີ້ແລ້ວເນາະ. ຜູ້ມີການເນາະ ຄືອາຈານ